ຢາຄຸມກຳເນີດສຳລັບຜູ້ຊາຍ, ບໍ່ໃຊ້ຮໍໂມນ, ສັກຄັ້ງດຽວຢູ່ໄດ້ດົນ 2 ປີ. ເຖິງແມ່ນວ່າໃນປັດຈຸບັນ, ຕົວເລືອກໃນການຄຸມກຳເນີດຍັງຄົງເນັ້ນໄປທີ່ຜູ້ຍິງ, ບໍ່ວ່າຈະເປັນຢາຄຸມ, ຫ່ວງອະນາໄມ ຫຼື ຢາຄຸມແບບຝັງ, ແຕ່ຄອນເທລາຍ, ບໍລິສັດໄບໂອເທັກຈາກສະຫະລັດອາເມລິກາ, ກຳລັງປ່ຽນແປງແນວຄິດນີ້ດ້ວຍແອດຳ, ຢາຄຸມກຳເນີດສຳລັບຜູ້ຊາຍທີ່ບໍ່ໃຊ້ຮໍໂມນ, ສັກຄັ້ງດຽວຢູ່ໄດ້ດົນເຖິງ 2 ປີ ແລະ ສາມາດກັບສູ່ພາວະປົກກະຕິໄດ້, ໂດຍພົບວ່າຍັງຄົງມີປະສິດທິພາບສູງ ເຖິງແມ່ນຜ່ານໄປ 24 ເດືອນໃນການທົດລອງທາງຄລີນິກໄລຍະທີ 1. ແອດຳ ແມ່ນໄຮໂຕຣເຈນຊະນິດລະລາຍນ້ຳໄດ້, ເຊິ່ງສີດເຂົ້າໄປໃນຫຼອດນ້ຳອະສຸຈິຂອງຜູ້ຊາຍ ເພື່ອປ້ອງກັນບໍ່ໃຫ້ອະສຸຈິຫຼຸດອອກມາຂະນະຫຼັ່ງ. ໝາຍຄວາມວ່າ ເຈວຕົວນີ້ມັນຈະເຂົ້າໄປປ້ອງກັນການເຄື່ອນທີ່ຂອງອະສຸຈິ, ແຕ່ບໍ່ລົບກວນການຫຼັ່ງ ຫຼື ເວົ້າງ່າຍໆກໍຄື ເຮັດໜ້າທີ່ເປັນເກາະກັ້ນໃຫ້ອະສຸຈິບໍ່ສາມາດອອກມາໄດ້. ຈາກການປະກາດລ່າສຸດຂອງບໍລິສັດພົບວ່າ ແອດຳ ຍັງຄົງມີປະສິດທິພາບ ແລະ ຄວາມປອດໄພຕະຫຼອດໄລຍະ 24 ເດືອນ ໃນກຸ່ມຜູ້ທົດລອງຊຸດທຳອິດ, ໂດຍຈະມີການເປີດເຜີຍຂໍ້ມູນເຊີງເລິກເພີ່ມເຕີມໃນກອງປະຊຸມຂອງ American Urological Association. ໂດຍຂໍ້ມູນຈາກການທົດລອງພົບວ່າ ຜູ້ເຂົ້າຮ່ວມສອງກໍລະນີມີພາວະບໍ່ມີອະສຸຈິໃນນ້ຳເຊື້ອ ຫຼັງຜ່ານໄປ 24 ເດືອນ ແລະ ໃນການອັບເດດກ່ອນໜ້ານີ້, ບໍລິສັດຍັງເຜີຍວ່າ ພາຍໃນ 30 ວັນທຳອິດຫຼັງສັກຢາ, ຈຳນວນອະສຸຈິທີ່ເຄື່ອນໄຫວໄດ້ຫຼຸດລົງເຖິງ 99.8 ຫາ 100 ເປີເຊັນ. ແນວໃດກໍຕາມ, ຈອນ ໂອສເລ, ສາດສະດາຈານຈາກ Washington State University ເຕືອນວ່າ ຍັງບໍ່ມີຂໍ້ມູນສາທາລະນະທີ່ຢືນຢັນໄດ້ວ່າ ແອດຳ ສາມາດກັບຄືນສູ່ສະພາບເດີມໄດ້ຈິງ ແລະ ຜົນກະທົບໄລຍະຍາວຈາກການອຸດຕັນທໍ່ນ້ຳອະສຸຈິກໍຍັງບໍ່ມີທີ່ແນ່ຊັດ. ສະນັ້ນ, ຫາກແອດຳພິສູດໄດ້ວ່າສາມາດໃຊ້ງານໄດ້ຈິງຢ່າງປອດໄພ ແລະ ມີປະສິດທິພາບ, ອາດຈະເປັນກ້າວສຳຄັນທີ່ເຮັດໃຫ້ເພີ່ມທາງເລືອກວິທີຄຸມກຳເນີດໄລຍະຍາວໄດ້ໃນອະນາຄົດ.